ການຈັດສົ່ງແຮງງານລາວໄປເຮັດວຽກຕາມລະດູການຢູ່ສາທາລະນະລັດເກົາຫຼີ ແມ່ນການອະນຸຍາດໃຫ້ແຮງງານລາວທີ່ໄດ້ຖືກຄັດເລືອກຕາມມາດຖານ ແລະ ເງື່ອນໄຂ ເພື່ອໄປເຮັດວຽກຕາມລະດູການ ຢູ່ບັນດາເມືອງຂອງສາທາລະນະລັດເກົາຫຼີ ທີ່ໄດ້ລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຈ້າງແຮງງານຕາມລະດູການ ຮ່ວມກັບກົມການຈັດຫາງານ, ກະຊວງແຮງງານ ແລະ ສະຫວັດດີການສັງຄົມຂອງ ສປປ ລາວ. ເງື່ອນໄຂຜູ້ທີ່ຈະໄປເຮັດວຽກຕາມລະດູການຢູ່ສາທາລະນະລັດເກົາຫຼີມີດັ່ງນີ້: ໜຶ່ງ, ເປັນພົນລະເມືອງລາວທີ່ມີສຳມະໂນຄົວຢູ່ເມືອງ ຫຼື ນະຄອນ ແລະ ແຂວງທີ່ໄດ້ລະບຸໄວ້ຕາມບົດບັນທຶກຄວາມເຂົ້າໃຈກັບບັນດາເມືອງຢູ່ສາທາລະນະລັດເກົາຫຼີ ທີ່ໄດ້ເຊັນກັບກົມການຈັດຫາງານ. ສອງ, ປະກອບອາຊີບທາງດ້ານກະສິກຳ, ໂດຍສະເພາະແມ່ນເຮັດສວນ ຫຼື ເຮັດນາ, ລ້ຽງສັດ ແລະ ການປະມົງ ເປັນພື້ນຖານໃນການດຳລົງຊີວິດ ແລະ ທຳມາຫາກິນ. ສາມ, ມີຄວາມສະໝັກໃຈໄປເຮັດວຽກຕາມລະດູການ ເພື່ອພັດທະນາທັກສະ ແລະ ສ້າງລາຍຮັບໃຫ້ກັບຄອບຄົວຢ່າງແທ້ຈິງ. ສີ່, ມີສຸຂະພາບແຂງແຮງ, ບໍ່ເປັນພະຍາດຕ້ອງຫ້າມ ເປັນຕົ້ນ ຕາບອດສີ, ກະດູກທັບເສັ້ນ, ເບົາຫວານ, ຄວາມດັນ, ໄວຣັສຕັບບີ, ພະຍາດຕິດຕໍ່, ວັນນະໂລກ, ໂຄວິດ-19, ປອດແຫ້ງ ແລະ ພະຍາດຕິດຕໍ່ທາງເພດສຳພັນ ເຊັ່ນ ຊີຟີລິສ ແລະ ຜູ້ທີ່ໃຊ້ຢາເສບຕິດ. ຖ້າເປັນຜູ້ຍິງ, ແມ່ນບໍ່ຢູ່ໃນໄລຍະຖືພາກ່ອນການໄປເຮັດວຽກ ແລະ ຕະຫຼອດໄລຍະການເຮັດວຽກຢູ່ສາທາລະນະລັດເກົາຫຼີ, ເປັນຜູ້ທີ່ເກີດລູກກາຍ 1 ປີຂຶ້ນໄປ. ຫ້າ, ເປັນບຸກຄົນທີ່ບໍ່ນອນໃນບັນຊີຫ້າມເດີນທາງເຂົ້າອອກ ສປປ ລາວ ແລະ ສາທາລະນະລັດເກົາຫຼີ. ຫົກ, ໄດ້ຮັບການຢັ້ງຢືນຈາກຄອບຄົວ ແລະ ອົງການປົກຄອງຂັ້ນບ້ານ. ຂັ້ນຕອນການຮັບສະໝັກ ແລະ ການຄັດເລືອກ. ພາຍຫຼັງທີ່ໄດ້ຮັບໂກຕ້າຈ້າງແຮງງານຈາກສາທາລະນະລັດເກົາຫຼີ, ກົມການຈັດຫາງານຈະແຈ້ງການຫາພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຫຼື ນະຄອນຫຼວງ ເພື່ອປະກາດຮັບສະໝັກ ແລະ ສຳພາດແຮງງານ. ຫຼັງຈາກນັ້ນ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຫຼື ນະຄອນຫຼວງ ຈະອອກໜັງສືແຈ້ງການເຖິງຫ້ອງການແຮງງານ ແລະ ສະຫວັດດີການສັງຄົມຂັ້ນເມືອງ ຫຼື ນະຄອນ ເພື່ອປະກາດແຈ້ງການຕໍ່ອົງການປົກຄອງຂັ້ນບ້ານ. ຜູ້ທີ່ມີຈຸດປະສົງຢາກໄປເຮັດວຽກຕາມລະດູການຢູ່ສາທາລະນະລັດເກົາຫຼີ ຕ້ອງໄປຂຶ້ນທະບຽນຢູ່ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຫຼື ນະຄອນເທົ່ານັ້ນ, ຈະບໍ່ມີຕົວແທນໄປຮັບສະໝັກຂຶ້ນທະບຽນຕາມບ້ານ ຫຼື ຕາມສະຖານທີ່ຕ່າງໆ. ຜູ້ທີ່ສະໝັກຈະໄດ້ເຕົ້າໂຮມຢູ່ສະໂມສອນຫ້ອງການປົກຄອງເມືອງ ຫຼື ນະຄອນ ເພື່ອເຂົ້າຮ່ວມພິທີສຳພາດ ແລະ ຄັດເລືອກ, ເຊິ່ງຕ້ອງຖືເອກະສານຈຳເປັນໄປຢັ້ງຢືນໃນເວລາສຳພາດ ແລະ ຄັດເລືອກດັ່ງນີ້: ສຳເນົາສຳມະໂນຄົວ, ຖືສະບັບແທ້ມາພ້ອມ. ສຳເນົາບັດປະຈຳຕົວ, ຖືສະບັບແທ້ມາພ້ອມ. ໃບຢັ້ງຢືນທີ່ຢູ່ສະບັບແທ້. ຮູບຂະໜາດ 3x4 ຈຳນວນໜຶ່ງແຜ່ນ, ຮູບຂະໜາດ 3.5x4.5 ຈຳນວນໜຶ່ງແຜ່ນ ແລະ ສຳເນົາໜັງສືຜ່ານແດນ ຖ້າມີ. ການຄັດເລືອກແມ່ນຈະຄັດເລືອກເອົາສະເພາະຜູ້ທີ່ໄດ້ໄປຂຶ້ນທະບຽນນຳຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຫຼື ນະຄອນເທົ່ານັ້ນ. ພາຍຫຼັງສຳເລັດການສຳພາດ, ກົມການຈັດຫາງານຈະແຈ້ງການຜູ້ທີ່ຜ່ານການຄັດເລືອກໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ເພື່ອແຈ້ງຫາຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຫຼື ນະຄອນຕໍ່ ເພື່ອປະສານຫາແຮງງານຜູ້ຜ່ານການຄັດເລືອກຮັບຊາບ ແລະ ລິເລີ່ມຂະບວນການກະກຽມ ເພື່ອເດີນທາງໄປເຮັດວຽກຢູ່ສາທາລະນະລັດເກົາຫຼີ. ຂັ້ນຕອນການກະກຽມການຈັດສົ່ງ ແລະ ຄ່າໃຊ້ຈ່າຍ. ຕໍ່ມາ, ຜູ້ຖືກຄັດເລືອກຈະໄດ້ເດີນທາງມາກວດສຸຂະພາບທີ່ຄລີນິກທີ່ກົມການຈັດຫາງານກຳນົດໄວ້. ຈາກນັ້ນ, ແຮງງານທີ່ຜ່ານການຄັດເລືອກຈະຕ້ອງກະກຽມເອກະສານສ່ວນຕົວ ແລະ ເອກະສານຈຳເປັນສຳລັບການເດີນທາງໄປເຮັດວຽກທີ່ສາທາລະນະລັດເກົາຫຼີ ເຊັ່ນ ໜັງສືເດີນທາງ, ໃບແຈ້ງໂທດ, ໃບຢັ້ງຢືນຜ່ານການກວດສຸຂະພາບ, ຮູບ, ສັນຍາແຮງງານ, ສັນຍາຜູກພັນ ຫຼື ສັນຍາກູ້ຢືມເງິນກັບສະຖາບັນການເງິນ, ໃບປະກັນໄພ, ເປີດບັນຊີເງິນຝາກທະນາຄານ, ວີຊາເຮັດວຽກ E-8. ຫຼັງຈາກນັ້ນຈະໄດ້ຮັບການຝຶກອົບຮົມຂັ້ນພື້ນຖານຕາມມາດຖານ ແລະ ເງື່ອນໄຂຂອງບັນດາເມືອງຢູ່ສາທາລະນະລັດເກົາຫຼີ ເປັນຕົ້ນ ພາສາເກົາຫຼີຂັ້ນພື້ນຖານ, ວັດທະນະທຳ, ລະບຽບກົດໝາຍຂອງສາທາລະນະລັດເກົາຫຼີ, ລະບຽບການເຮັດວຽກ, ການກະກຽມເອກະສານ ແລະ ກະເປົາກ່ອນການເດີນທາງ. ກ່ອນການເດີນທາງໄປເຮັດວຽກຢູ່ສາທາລະນະລັດເກົາຫຼີ, ກົມການຈັດຫາງານຈະເປັນຜູ້ດຳເນີນການໃຫ້ຂໍ້ມູນຕ່າງໆ ຕາມຫຼັກສູດທີ່ໄດ້ສ້າງ ແລະ ປັບປຸງໃນແຕ່ລະໄລຍະ, ລວມເຖິງການກະກຽມສະຖານທີ່, ຄວາມພ້ອມ ແລະ ສິ່ງອຳນວຍຄວາມສະດວກໃນແຕ່ລະຄັ້ງ. ກົມການຈັດຫາງານຈະເປັນຜູ້ອະນຸມັດບັນຊີລາຍຊື່ຂອງແຮງງານລາວ ແລະ ອອກໃບອະນຸຍາດ, ລວມເຖິງສະໜອງລາຍຊື່ດັ່ງກ່າວໃຫ້ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດເກົາຫຼີ ເພື່ອຊ່ວຍຕິດຕາມ ແລະ ຊ່ວຍເຫຼືອແຮງງານລາວໃນໄລຍະເວລາທີ່ເຮັດວຽກຢູ່ຫັ້ນ. ໃນການຈັດສົ່ງ, ກົມການຈັດຫາງານຈະແຕ່ງຕັ້ງພະນັກງານກ່ຽວຂ້ອງ ເພື່ອເດີນທາງໄປຕິດຕາມ ແລະ ອຳນວຍຄວາມສະດວກໃຫ້ແກ່ກຳລັງແຮງງານໃນການແຈ້ງປີ້, ແຈ້ງຕຳຫຼວດກວດຄົນເຂົ້າອອກເມືອງ, ແຈ້ງພາສີ ແລະ ນຳສົ່ງກຳລັງແຮງງານຮອດເມືອງຂອງສາທາລະນະລັດເກົາຫຼີທຸກຄັ້ງ. ຄ່າໃຊ້ຈ່າຍໃນການຈັດສົ່ງແຮງງານລາວໄປເຮັດວຽກຕາມລະດູການທີ່ສາທາລະນະລັດເກົາຫຼີ ແມ່ນ 2,200 ດອນລາສະຫະລັດ. ສຳລັບແຮງງານທີ່ເດີນທາງໄປໃໝ່ ແລະ ແຮງງານທີ່ເຄີຍໄປເຮັດວຽກແລ້ວ ແຕ່ກັບຄືນໄປເຮັດວຽກກັບຜູ້ໃຊ້ແຮງງານ ຫຼື ນາຍຈ້າງໃໝ່, ລວມມີຄ່າກວດສຸຂະພາບ, ຮຽນວັດທະນະທຳ, ວີຊາ, ປີ້ຍົນຂາໄປ, ປະກັນໄພ, ຕິດຕາມ ແລະ ຄຸ້ມຄອງແຮງງານຕະຫຼອດໄລຍະການເຮັດວຽກ ແລະ ອື່ນໆ. ສຳລັບປີ້ຍົນຂາກັບ ແລະ ເອກະສານສ່ວນຕົວ ເປັນຕົ້ນ ສຳມະໂນຄົວ, ບັດປະຈຳຕົວ, ໜັງສືຜ່ານແດນ ແມ່ນແຮງງານຈະຕ້ອງຮັບຜິດຊອບເອງ. ສຳລັບແຮງງານທີ່ເຄີຍໄປເຮັດວຽກຜ່ານມາແລ້ວ ແລະ ຜູ້ໃຊ້ແຮງງານ ຫຼື ນາຍຈ້າງໄດ້ມີໜັງສືສະເໜີເຈດຈຳນົງຂໍຮັບເອົາແຮງງານຜູ້ເກົ່າ ແມ່ນຈະໄດ້ເສຍຄ່າໃຊ້ຈ່າຍ 1,975 ດອນລາສະຫະລັດ. ແຮງງານສາມາດຈ່າຍເປັນເງິນກີບ ຫຼື ເງິນດອນລາກໍໄດ້, ຊຶ່ງແຮງງານທີ່ໄດ້ຖືກຄັດເລືອກຈະຊຳລະຄ່າໃຊ້ຈ່າຍກ່ອນການເດີນທາງ, ໂດຍຈະບໍ່ມີການຮຽກເກັບເງິນໃນໄລຍະການຂຶ້ນທະບຽນ, ສຳພາດ ແລະ ອື່ນໆກ່ອນເດັດຂາດ. ສຳລັບຄ່າໃຊ້ຈ່າຍທັງໝົດທີ່ໄດ້ກຳນົດຂ້າງເທິງ ແມ່ນຄ່າໃຊ້ຈ່າຍປັດຈຸບັນ, ຊຶ່ງອາດມີການປ່ຽນແປງຕາມແຕ່ລະໄລຍະ. ພາຍຫຼັງແຮງງານເດີນທາງຮອດເມືອງທີ່ແຮງງານຈະເຮັດວຽກຢູ່ສາທາລະນະລັດເກົາຫຼີ, ຈະມີລົດໄປຮັບແຮງງານທີ່ສະໜາມບິນ. ແຮງງານຈະໄດ້ຮັບການກວດສຸຂະພາບຕື່ມ ເຊັ່ນ ກວດສາຍຕາ, ປັດສະວະ, ປອດ, ຄວາມດັນ ແລະ ອື່ນໆ. ຫຼັງຈາກນັ້ນ, ແຮງງານຈະໄດ້ຮັບການປະຖົມນິເທດກ່ຽວກັບກົດໝາຍ, ລະບຽບການເຮັດວຽກ ແລະ ອື່ນໆ. ນອກນັ້ນ, ແຮງງານຈະໄດ້ຮັບການເປີດບັນຊີ ແລະ ດຳເນີນເອກະສານເຮັດບັດແຮງງານຕ່າງປະເທດ ແລ້ວແຈກຢາຍໃຫ້ຜູ້ໃຊ້ແຮງງານ. ສະພາບການເຮັດວຽກຢູ່ສາທາລະນະລັດເກົາຫຼີ ແລະ ການຕິດຕາມຄຸ້ມຄອງກຳລັງແຮງງານທີ່ເຮັດວຽກຢູ່ສາທາລະນະລັດເກົາຫຼີ ແມ່ນກຳລັງແຮງງານຈະໄດ້ຮັບຄ່າຈ້າງ ແລະ ສະຫວັດດີການຕາມກົດໝາຍ ແລະ ລະບຽບຂອງສາທາລະນະລັດເກົາຫຼີທີ່ໄດ້ກຳນົດໃນແຕ່ລະໄລຍະ. ສຳລັບປີ 2025 ແມ່ນ 10,030 ວອນຕໍ່ຊົ່ວໂມງ, ເຮັດວຽກ 8 ຊົ່ວໂມງຕໍ່ມື້ ແລະ 6 ມື້ຕໍ່ອາທິດ ແລະ ມື້ໜຶ່ງສາມາດເຮັດວຽກລ່ວງເວລາໄດ້ສູງສຸດ 2 ຊົ່ວໂມງ. ສຳລັບຄ່າໃຊ້ຈ່າຍທີ່ຈຳເປັນມີ ຄ່າທີ່ພັກ, ຄ່ານ້ຳ, ຄ່າໄຟຟ້າ, ຄ່າແກັດ ແລະ ອາຫານ ສາມາດຕັດຈາກເງິນເດືອນສູງສຸດໄດ້ບໍ່ເກີນ 20%. ການຕິດຕາມແຮງງານຢູ່ສາທາລະນະລັດເກົາຫຼີ, ກົມການຈັດຫາງານຈະແຕ່ງຕັ້ງບຸກຄະລາກອນປະຈຳທີ່ເມືອງຂອງສາທາລະນະລັດເກົາຫຼີ ເພື່ອເຮັດໜ້າທີ່ໃນການຊ່ວຍເຫຼືອແຮງງານລາວ ເວລາພົບບັນຫາໃນການເຮັດວຽກ ຫຼື ການໃຊ້ຊີວິດປະຈຳວັນ ເຊັ່ນ ບໍ່ໄດ້ຮັບເງິນເດືອນ ຫຼື ບໍ່ໄດ້ຮັບເງິນລ່ວງເວລາ, ການບໍ່ປະຕິບັດຕາມສັນຍາຈ້າງ ແລະ ອື່ນໆ. ຫ້າມແຮງງານລະເມີດສັນຍາ ເປັນຕົ້ນ ໂຕນໜີຈາກສະຖານທີ່ເຮັດວຽກ, ເຮັດວຽກບໍ່ຄົບສັນຍາ, ປ່ຽນນາຍຈ້າງໂດຍບໍ່ໄດ້ຮັບອະນຸຍາດຈາກເມືອງຂອງສາທາລະນະລັດເກົາຫຼີ, ຫ້າມພົວພັນແບບຊູ້ສາວໃນໄລຍະເຮັດວຽກຢູ່ສາທາລະນະລັດເກົາຫຼີ, ຫ້າມດື່ມເຫຼົ້າ ຫຼື ເຄື່ອງດື່ມທີ່ມີແອລກໍຮໍ, ຫ້າມຂັບຂີ່ລົດຈັກ, ລົດໃຫຍ່ເດັດຂາດ. ການເດີນທາງກັບປະເທດລາວພາຍຫຼັງສິ້ນສຸດສັນຍາ. ກ່ອນສິ້ນສຸດສັນຍາ, ແຮງງານຈະໄດ້ຮັບການປະສານງານຈາກພະນັກງານກ່ຽວຂ້ອງໃນການກະກຽມເອກະສານ ແລະ ຊື້ປີ້ຍົນກັບຄືນປະເທດ. ເມື່ອຄົບສັນຍາ ແລະ ເຖິງເວລາເດີນທາງກັບ, ກົມການຈັດຫາງານຈະສົມທົບກັບວິສາຫະກິດບໍລິການຈັດຫາງານ ແລະ ເມືອງຂອງສາທາລະນະລັດເກົາຫຼີ ເພື່ອອຳນວຍຄວາມສະດວກໃຫ້ແກ່ແຮງງານລາວໃນການເດີນທາງໄປສະໜາມບິນ ແລະ ແຈ້ງປີ້ຍົນ, ແຈ້ງຕຳຫຼວດກວດຄົນເຂົ້າອອກເມືອງ ເພື່ອເດີນທາງກັບຄືນປະເທດ. ຮັບປະກັນໃນການນຳເອົາແຮງງານທີ່ຄົບສັນຍາກັບຄືນປະເທດຢ່າງປອດໄພ. ພາຍຫຼັງເດີນທາງມາຮອດປະເທດລາວແລ້ວ, ທຸກຄົນທີ່ໄດ້ໄປເຮັດວຽກຢູ່ສາທາລະນະລັດເກົາຫຼີ ຈະໄດ້ຖືກປະເມີນສະພາບການເຮັດວຽກ, ຄວາມເພິ່ງພໍໃຈ, ການປິດບັນຊີ ແລະ ອື່ນໆ ກ່ອນຈັດສົ່ງກັບບ້ານ. ເພື່ອເປັນຂໍ້ມູນໃນການປັບປຸງລະບົບການຈັດສົ່ງແຮງງານຕາມລະດູການໃຫ້ດີຂຶ້ນເທື່ອລະກ້າວ. ຫຼັງຈາກນັ້ນ, ວິສາຫະກິດບໍລິການຈັດຫາງານຈະເປັນຜູ້ກະກຽມພາຫະນະ ແລະ ນຳສົ່ງແຮງງານທີ່ສຳເລັດການປະເມີນກັບຄືນສູ່ພູມລຳເນົາຢ່າງປອດໄພ. ຖ້າທ່ານໃດສົນໃຈສອບຖາມຂໍ້ມູນເພີ່ມຕື່ມ, ສາມາດປະສານງານຫາກົມການຈັດຫາງານໄດ້ໃນໂມງລັດຖະການ ທີ່ເບີໂທ 021 217 738.